ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ກໍເປັນກຽດຢ່າງສູງ ທີ່ໄດ້ຕາງໜ້າຄະນະປະຈຳສະພາແຫ່ງຊາດຂຶ້ນມີຄຳເຫັນ ຕໍ່ບົດລາຍງານຂອງລັດຖະບານກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ທີ່ສະເໜີໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ. ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຍ້ອງຍໍ ແລະ ຊົມເຊີຍລັດຖະບານທີ່ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເວົ້າລວມ, ເວົ້າສະເພາະກໍແມ່ນການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ປາກົດຜົນເປັນຈິງ. ແລະ ຜ່ານການຮັບຟັງລາຍງານຂອງລັດຖະບານກ່ຽວກັບຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ຄະນະປະຈຳສະພາແຫ່ງຊາດຂໍມີບາງຄຳເຫັນດັ່ງນີ້. ຂໍ້ທີ 1 ໃຫຍ່, ຕີລາຄາບົດລາຍງານຂອງລັດຖະບານກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ຄະນະປະຈຳສະພາແຫ່ງຊາດເຫັນດີ ແລະ ເປັນເອກະພາບສູງຕໍ່ຮ່າງບົດລາຍງານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ເປັນຕົ້ນແມ່ນໂຄງສ້າງຂອງບົດ, ການຈັດລຳດັບບັນດາພາກ ເຫັນວ່າມີໂຄງສ້າງ ແລະ ເນື້ອໃນຮັດກຸມ ຈະແຈ້ງຄົບຖ້ວນພໍສົມຄວນ. ຂໍ້ທີ 1 ນ້ອຍ, ກ່ຽວກັບຄວາມຈຳເປັນ ແລະ ຮີບດ່ວນຂອງວາລະແຫ່ງຊາດ, ຄະນະປະຈຳສະພາແຫ່ງຊາດເຫັນດີຕໍ່ການກຳນົດຄວາມເຂົ້າໃຈກ່ຽວກັບວາລະແຫ່ງຊາດ ແລະ ສະພາບການພັດທະນາຊົນນະບົດແກ້ໄຂຄວາມທຸກຍາກໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນດ້ານຕັ້ງໜ້າ, ດ້ານຄົງຄ້າງຂອງການຈັດຕັ້ງປະຕິບັດວຽກງານດັ່ງກ່າວ. ດ້ານຕັ້ງໜ້າ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນໄລຍະຜ່ານມາ, ພັກ, ລັດຖະບານກໍໄດ້ເອົາໃຈໃສ່ກຳນົດເປັນຍຸດທະສາດທີ່ສຳຄັນໃນການພັດທະນາ, ກຳນົດເປັນຈຸດສຸມບຸລິມະສິດ, ຈັດສັນງົບປະມານ, ຫັນພະນັກງານລົງນຳພາຊີ້ນຳ, ຈັດຕັ້ງປະຕິບັດຕົວຈິງ, ເຮັດໃຫ້ຫຼາຍທ້ອງຖິ່ນໄດ້ຮັບການພັດທະນາ. ບັນຫາພື້ນຖານໂຄງລ່າງກໍໄດ້ຮັບການແກ້ໄຂຫຼາຍພໍສົມຄວນ, ເປັນຕົ້ນແມ່ນລະບົບຄົມມະນາຄົມຂົນສົ່ງ, ໄຟຟ້າ, ໂທລະຄົມການສື່ສານ, ໂຮງຮຽນ, ໂຮງໝໍ, ສຸກສາລາ, ນ້ຳສະອາດ, ຕະຫຼາດແລກປ່ຽນຊື້ຂາຍ, ເຮັດໃຫ້ສະພາບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການພັດທະນາ ແລະ ຍົກລະດັບຂຶ້ນກວ່າເກົ່າ ເຊັ່ນ ການມີເຮືອນຢູ່ທີ່ແໜ້ນໜາຖາວອນ, ມີທີ່ດິນທຳການຜະລິດ, ລູກຫຼານໄດ້ຮັບການສຶກສາ ແລະ ສາມາດເຂົ້າເຖິງການບໍລິການດ້ານສາທາລະນຸປະໂພກຂັ້ນພື້ນຖານ. ເວົ້າລວມແລ້ວ, ປະຊາຊົນບັນດາເຜົ່າໄດ້ຮັບຜົນປະໂຫຍດ ແລະ ຊົມໃຊ້ໝາກຜົນຂອງການພັດທະນາ ຕາມແນວທາງນະໂຍບາຍຂອງພັກ ແລະ ລັດວາງອອກ. ຄຽງຄູ່ກັບດ້ານຕັ້ງໜ້າ, ກໍຍັງມີດ້ານຄົງຄ້າງທີ່ຈຳເປັນຈະຕ້ອງໄດ້ຮັບການແກ້ໄຂຢ່າງຮີບດ່ວນ, ເປັນຕົ້ນແມ່ນບັນຫາພື້ນຖານໂຄງລ່າງທີ່ຮັບໃຊ້ການຜະລິດ, ການດຳລົງຊີວິດຂອງປະຊາຊົນເຂດຊົນນະບົດຫ່າງໄກສອກຫຼີກ, ການຈັດສັນພູມລຳເນົາ ແລະ ອາຊີບທີ່ຄົງທີ່, ການຈັດສັນທີ່ດິນທຳການຜະລິດ, ສົ່ງເສີມການຜະລິດເປັນສິນຄ້າ ແລະ ການບໍລິການ, ການເຂົ້າເຖິງແຫຼ່ງທຶນຕະຫຼາດ ຕິດພັນກັບການສ້າງຄວາມເຂັ້ມແຂງໃຫ້ແກ່ຊົນນະບົດ, ກໍຄືຄວາມສາມາດໃນການນຳພາຊີ້ນຳວຽກງານຂອງອຳນາດການປົກຄອງຂັ້ນທ້ອງຖິ່ນ, ຂັ້ນຮາກຖານ. ການຍົກລະດັບຄວາມຮູ້ຄວາມສາມາດທາງດ້ານເຕັກນິກວິຊາຊີບ, ການປູກ, ການລ້ຽງ, ການຈັດສັນງົບປະມານໃຫ້ເໝາະສົມກັບສະພາບຄວາມເປັນຈິງ ແລະ ອື່ນໆ ເພື່ອສຸມໃສ່ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢ່າງມີປະສິດທິພາບ ແລະ ປະສິດທິຜົນ. ໃນໄລຍະຜ່ານມາ, ລັດຖະບານກໍໄດ້ເອົາໃຈໃສ່ ເປັນຕົ້ນແມ່ນການສ້າງນິຕິກຳເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໄດ້ມີກົນໄກປະສານງານເຮັດວຽກຮ່ວມກັນຢ່າງເປັນລະບົບ ແຕ່ສູນກາງລົງຮອດທ້ອງຖິ່ນ, ຈັດສັນງົບປະມານການລົງທຶນຂອງລັດ, ທຶນຊ່ວຍເຫຼືອລ້າ, ທຶນກູ້ຢືມ, ການປະກອບສ່ວນຂອງຫົວໜ່ວຍທຸລະກິດສັງຄົມ ແລະ ການມີສ່ວນຮ່ວມຂອງປະຊາຊົນບັນດາເຜົ່າ ເພື່ອສຸມໃສ່ການພັດທະນາຊົນນະບົດຫ່າງໄກສອກຫຼີກ, ເຂດພື້ນຖານການປະຕິບັດ ແລະ ລຽບຕາມຊາຍແດນ ໃຫ້ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ແຕ່ຜ່ານການປະເມີນສະພາບການພົ້ນທຸກ ແລະ ການພັດທະນາທ້າຍປີ 2025 ເຫັນວ່າ ອັດຕາຄວາມທຸກຍາກໃນປະເທດເຮົາຍັງກວມອັດຕາສ່ວນທີ່ສູງພໍສົມຄວນ, ສ່ວນຫຼາຍແມ່ນຢູ່ໃນເຂດຊົນນະບົດ, ເຂດຫ່າງໄກສອກຫຼີກ, ເຂດພື້ນຖານການປະຕິບັດ ແລະ ເຂດລຽບຊາຍແດນ ເປັນຕົ້ນ. ເຊິ່ງຕົວເລກລະອຽດ ລັດຖະບານກໍໄດ້ລາຍງານຕໍ່ກອງປະຊຸມໄປແລ້ວ. ສະນັ້ນ ມາຮອດໄລຍະນີ້ ລັດຖະບານກໍໄດ້ຖືເອົາການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເປັນວຽກງານບຸລິມະສິດຈຳເປັນຮີບດ່ວນ ແລະ ຍົກເປັນວາລະແຫ່ງຊາດແຕ່ປີ 2027 ຫາ 2030 ເພື່ອລະດົມທຸກກຳລັງແຮງໃນທົ່ວສັງຄົມເຂົ້າໃສ່ການແກ້ໄຂບັນຫາດັ່ງກ່າວຢ່າງຕັ້ງໜ້າ ໂດຍຖືເປັນໜ້າວຽກ ເປັນຄວາມຮັບຜິດຊອບຂອງທຸກຂະແໜງການ ແລະ ທຸກພາກສ່ວນໃນສັງຄົມ. ອັນນັ້ນແມ່ນຖືກຕ້ອງ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການຢ່າງພາວະວິໄສໃນໄລຍະໃໝ່ຂອງປະເທດຊາດແລ້ວ. ຂໍ້ສອງນ້ອຍ, ກ່ຽວກັບທັດສະນະຊີ້ນຳຫຼັກການ, ຈຸດປະສົງ ແລະ ລະດັບຄາດໝາຍ. ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕາມເນື້ອໃນ ກໍຄືຫ້າທັດສະນະຊີ້ນຳທີ່ຍຶດໝັ້ນການພັດທະນາຊົນນະບົດຮອບດ້ານ, ຖືເອົາຊົນນະບົດເປັນພື້ນທີ່ຍຸດທະສາດ, ຖືເອົາປະຊາຊົນເປັນກົກ, ເອົາການພັດທະນາຊົນນະບົດເປັນເປົ້າໝາຍ, ຮັບປະກັນຄວາມສົມດຸນລະຫວ່າງການພັດທະນາເສດຖະກິດກັບການພັດທະນາສັງຄົມ ແລະ ປົກປັກຮັກສາສິ່ງແວດລ້ອມ. ປະຊາຊົນມີສ່ວນຮ່ວມໃນການພັດທະນາ, ຖືເອົາການລົງກໍ່ສ້າງຮາກຖານເພື່ອສ້າງລະບົບການເມືອງໃນຊົນນະບົດໃຫ້ມີຄວາມເຂັ້ມແຂງໜັກແໜ້ນ, ຍຶດໝັ້ນຫຼັກການຈັດຕັ້ງປະຕິບັດທີ່ວ່າເຂັ້ມງວດ, ເດັດຂາດ, ເຮັດແທ້ທຳຈິງ, ຮັບປະກັນຄວາມໂປ່ງໃສ, ທຸກຄົນໃນສັງຄົມມີສ່ວນຮ່ວມໃນການຕິດຕາມກວດກາ, ຮັບປະກັນທາງດ້ານວິທະຍາສາດ, ວິຊາການ, ຄວາມເປັນມືອາຊີບ, ນຳໃຊ້ບຸກຄະລາກອນທີ່ມີຄວາມຊຳນານດ້ານວິຊາການ, ດ້ານວິຊາສະເພາະ, ຮັບປະກັນຄຸນນະພາບ ແລະ ຄວາມຍືນຍົງ, ຄອບຄົວ, ບ້ານ ແລະ ເມືອງທີ່ພົ້ນທຸກແລ້ວ ບໍ່ໃຫ້ກັບຄືນມາທຸກຕື່ມອີກ. ແລະ ໃນນີ້ຍັງເຫັນວ່າຈຸດປະສົງຄາດໝາຍຂອງວາລະແຫ່ງຊາດດັ່ງກ່າວແມ່ນຖືກຕ້ອງ ແລະ ສອດຄ່ອງກັບມະຕິກອງປະຊຸມຄົບຄະນະຄັ້ງທີ 3 ສະໄໝທີ 12 ຂອງພັກ ກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ. ຂໍ້ທີສາມ ກ່ຽວກັບທິດທາງວຽກງານຈຸດສຸມ ວິທີການຈັດຕັ້ງປະຕິບັດ. ຄະນະປະຈຳສະພາແຫ່ງຊາດເຫັນດີຕໍ່ກັບການກຳນົດທິດທາງລວມວຽກງານຈຸດສຸມ ໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໂດຍສຸມໃສ່ຫ້າວຽກ ແລະ ວິທີການຈັດຕັ້ງປະຕິບັດກໍແມ່ນໄດ້ມີການແບ່ງງານ, ແບ່ງຄວາມຮັບຜິດຊອບຢ່າງລະອຽດ ໄປໂລງດຽວກັນກັບນະໂຍບາຍພັດທະນາຊົນນະບົດ. ບັນດາໜ້າວຽກຈຸດສຸມກໍສອດຄ່ອງກັບສະພາບຕົວຈິງຂອງທ້ອງຖິ່ນ, ເຂດຊົນນະບົດຫ່າງໄກສອກຫຼີກ. ວິທີການຈັດຕັ້ງປະຕິບັດກໍເນັ້ນໃສ່ການມີສ່ວນຮ່ວມຂອງທຸກພາກສ່ວນໃນສັງຄົມຢ່າງກວ້າງຂວາງ. ແຕ່ໃນນີ້ ຄະນະປະຈຳສະພາແຫ່ງຊາດສະເໜີໃຫ້ລັດຖະບານພິຈາລະນາ ແລະ ກຳນົດໃຫ້ຈະແຈ້ງຕື່ມໃນເງື່ອນໄຂທີ່ພວກເຮົາມີງົບປະມານຈຳກັດ, ຈະສຸມໃສ່ເຮັດອັນໃດກ່ອນ, ອັນໃດຈະເຮັດລຸນ. ເນື່ອງຈາກວ່າບັນຫາດັ່ງກ່າວນີ້ແມ່ນຕິດພັນກັບການຈັດສັນງົບປະມານ, ບຸກຄະລາກອນ, ເຄື່ອງມື, ອຸປະກອນ ແລະ ພາຫະນະຮັບໃຊ້ຕ່າງໆ. ຂໍ້ທີສີ່ ກ່ຽວກັບກົນໄກຈັດຕັ້ງປະຕິບັດ ແລະ ການແບ່ງຄວາມຮັບຜິດຊອບດ້ານພື້ນຖານ ແມ່ນເຫັນດີຕໍ່ກັບບັນດາກົນໄກ ແລະ ການຈັດແບ່ງຄວາມຮັບຜິດຊອບທີ່ໄດ້ກຳນົດ. ແຕ່ໃນນີ້ ຄະນະປະຈຳສະພາແຫ່ງຊາດສະເໜີເພີ່ມເຕີມບາງບັນຫາ ດັ່ງນີ້. ໜຶ່ງ, ພິຈາລະນາກຳນົດແຈ້ງຕື່ມກ່ຽວກັບມາດຕະການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດຕົວຈິງ, ຮັບປະກັນປະສິດທິພາບ ແລະ ປະສິດທິຜົນ. ສອງ, ສະເໜີໃຫ້ປັບປຸງກົນໄກການປະສານງານລະຫວ່າງພາກລັດເອກະຊົນ, ອົງການຈັດຕັ້ງສັງຄົມ, ອົງການຈັດຕັ້ງສາກົນ ໃຫ້ຈະແຈ້ງ ແລະ ຮັດກຸມກວ່າເກົ່າ. ອັນທີສາມ, ພິຈາລະນານະໂຍບາຍຕໍ່ຜູ້ມີຜົນງານ ຫຼື ປະກອບສ່ວນຢ່າງຕາງໜ້າເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດສະບັບນີ້ຢ່າງສົມເຫດສົມຜົນ ເພື່ອສ້າງແຮງຈູງໃຈໃຫ້ທຸກພາກສ່ວນຂອງສັງຄົມເຂົ້າຮ່ວມຢ່າງກວ້າງຂວາງ. ຂໍ້ທີສອງໃຫຍ່, ທັດສະນະຂອງຄະນະປະຈຳສະພາແຫ່ງຊາດຕໍ່ກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ໃນໄລຍະຜ່ານມາ, ຄະນະປະຈຳສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດຊຸດທີ 9 ກໍໄດ້ຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຕາມພາລະບົດບາດຂອງຕົນ ແລະ ຜ່ານການຕີລາຄາຜົນການຕິດຕາມກວດກາ ຄະນະປະຈຳສະພາແຫ່ງຊາດມີບາງທັດສະນະດັ່ງນີ້. ໜຶ່ງ, ການພັດທະນາຊົນນະບົດໃນໄລຍະຜ່ານມາ, ໂດຍສະເພາະແມ່ນການກໍ່ສ້າງພື້ນຖານໂຄງລ່າງ, ເຫັນວ່າຍັງບໍ່ທັນມີຈຸດສຸມເທົ່າທີ່ຄວນ, ເຊັ່ນ ເສັ້ນທາງຄົມມະນາຄົມ, ໄຟຟ້າ, ໂທລະຄົມ ແລະ ການສື່ສານ, ໂຮງຮຽນ, ໂຮງໝໍ, ສຸກສາລາ, ສຳນັກງານອົງການ, ອັນໃດແທ້ທີ່ພວກເຮົາຈະຄວນສຸມໃສ່ເຮັດກ່ອນ ແລະ ອັນໃດຄວນຈະເຮັດລຸນ. ພ້ອມນີ້, ພື້ນຖານໂຄງລ່າງທີ່ກໍ່ສ້າງສຳເລັດບາງໂຄງການ, ບາງບ່ອນ ກໍຍັງບໍ່ທັນຮັບປະກັນທາງດ້ານຄຸນນະພາບເທົ່າທີ່ຄວນ. ການແກ້ໄຂບັນຫາຊີວິດການເປັນຢູ່ຂອງປະຊາຊົນຍັງບໍ່ທັນໄດ້ສຸມໃສ່ຢ່າງສົມເຫດສົມຜົນ ແລະ ຈິງຈັງ. ສອງ, ການຈັດສັນພູມລຳເນົາ ແລະ ອາຊີບຄົງທີ່ຕ້ອງຮັບປະກັນຄວາມຍືນຍົງ, ການໂຮມບ້ານຕ້ອງສອດຄ່ອງກັບສະພາບຄວາມເປັນຈິງຂອງທ້ອງຖິ່ນ, ໂດຍສະເພາະແມ່ນເຂດຍຸດທະສາດປ້ອງກັນຊາດ. ການໂຮມບ້ານບາງບ່ອນສາມາດໂຮມໄດ້ແຕ່ການຈັດຕັ້ງ, ແຕ່ປະຊາຊົນແມ່ນບໍ່ສາມາດໂຮມກັນໄດ້ ເນື່ອງຈາກທີ່ດິນທຳການຜະລິດບໍ່ພຽງພໍ, ເຮັດໃຫ້ປະຊາຊົນຈຳນວນໜຶ່ງກັບຄືນໄປຢູ່ບ້ານເກົ່າເພື່ອທຳການຜະລິດ ແລະ ຕົກເຂົ້າສູ່ກໍລະນີແຍກຕົວອອກຈາກອຳນາດການປົກຄອງບ້ານ ແລະ ອຳນາດການປົກຄອງຂອງບ້ານບາງບ່ອນກໍບໍ່ສາມາດຄຸ້ມຄອງໄດ້ຢ່າງທົ່ວເຖິງ. ຈຶ່ງກາຍເປັນຊ່ອງວ່າງກໍ່ໃຫ້ເກີດປາກົດການຫຍໍ້ທໍ້ ເຊັ່ນ ບັນຫາຢາເສບຕິດ, ບັນຫາການຄ້າຂາຍເຖື່ອນ, ບັນຫາບຸກລຸກຊັບພະຍາກອນທຳມະຊາດ ແລະ ອື່ນໆ, ເຊິ່ງໄດ້ສົ່ງຜົນກະທົບເຖິງຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ຂໍ້ທີສາມ, ພິຈາລະນາຄົ້ນຄວ້ານະໂຍບາຍ ກຳນົດມາດຕະການການຈັດຕັ້ງປະຕິບັດສຳລັບປະຊາຊົນ ແລະ ພາກທຸລະກິດທັງພາຍໃນ ແລະ ຕ່າງປະເທດ ຢູ່ໃນຈຸດສຸມວຽກທີສາມ, ທີສີ່, ທີຫ້າ ໃຫ້ມີຄວາມເໝາະສົມເພື່ອຮັບປະກັນໃຫ້ປະຊາຊົນ ແລະ ທຸກພາກສ່ວນທຸລະກິດທັງພາຍໃນ ແລະ ຕ່າງປະເທດ ສາມາດປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດສະບັບນີ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ສີ່, ພິຈາລະນາແບ່ງຄວາມຮັບຜິດຊອບໃຫ້ແກ່ບາງຂະແໜງການຕື່ມ, ເປັນຕົ້ນແມ່ນກະຊວງປ້ອງກັນປະເທດ. ເນື່ອງຈາກວ່າບາງຈຸດສຸມທີ່ລັດຖະບານກຳນົດແມ່ນຕິດພັນກັບພື້ນຖານການປະຕິບັດເຂດລຽບຊາຍແດນ. ທະນາຄານກາງແຫ່ງ ສປປ ລາວ ຄົ້ນຄວ້າສົ່ງເສີມບັນດາທະນາຄານທຸລະກິດ, ສະຖາບັນການເງິນ ມີນະໂຍບາຍປ່ອຍເງິນກູ້ທີ່ເໝາະສົມ ເພື່ອຮັບປະກັນໃຫ້ປະຊາຊົນເຂດຊົນນະບົດໄດ້ເຂົ້າເຖິງແຫຼ່ງທຶນກູ້ຢືມ. ຫ້າ, ຕ້ອງເພີ່ມທະວີຄວາມເຂັ້ມງວດ ແລະ ເດັດຂາດໃນການບັງຄັບໃຊ້ກົດໝາຍເພື່ອຄຸ້ມຄອງລັດ, ຄຸ້ມຄອງສັງຄົມ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢ່າງມີປະສິດທິຜົນ, ໂດຍສະເພາະແມ່ນຄຸ້ມຄອງບັນດາໂຄງການຂຸດຄົ້ນແຮ່ທາດ, ຄຸ້ມຄອງບັນຫາສິ່ງແວດລ້ອມ. ຫົກ, ສຸມໃສ່ສ້າງບຸກຄະລາກອນກັບທີ່ຕິດພັນກັບການຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕາມທິດສາມສ້າງ. ນີ້ແມ່ນບາງທັດສະນະ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານກ່ຽວກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ເພື່ອເປັນພື້ນຖານໃຫ້ແກ່ບັນດາທ່ານຜູ້ແທນກອງປະຊຸມໄດ້ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ຮ່າງວາລະແຫ່ງຊາດສະບັບນີ້ຢ່າງກົງໄປກົງມາ ແລະ ມີເນື້ອໃນຄົບຖ້ວນສົມບູນກວ່າເກົ່າ. ທ້າຍສຸດນີ້, ຂໍອວຍພອນແດ່ທ່ານປະທານກອງປະຊຸມ, ທ່ານປະທານກອງປະຊຸມ, ຄະນະປະທານກອງປະຊຸມ, ບັນດາທ່ານສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດ, ແຂກທີ່ມີກຽດ, ຈົ່ງມີສຸຂະພາບເຂັ້ມແຂງ. ອວຍພອນກອງປະຊຸມຈົ່ງປະສົບຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ຂໍຂອບໃຈ. ຂອບໃຈທ່ານ.